ອ້ໂຫ ຕອນນີ້ຮອດສະຖານທີ່ບ່ອນຂັ້ນຕອນ ບ້ານຕາຍົງ ເມືອງນອງ ແຂວງສະຫວັນນະເຂດ. ຄືມາມື້ນີ້ກໍມາຕິດຕາມຮັບຊົມ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້ ເພາະວ່າ FC ຫຼາຍຄົນມາຕິດຕາມຮັບຊົມ. ປາດ ເອົາ ທັກທາຍສະບາຍດີ ສະຫວັດດີເດີ ທີ່ຕິດຕາມຮັບຊົມວິດີໂອບ່າວລິງຊົນນະບົດຄືເກົ່າ. ມື້ນີ້ກະມາທ່ຽວຊົມບັນຍາກາດຂອງຄລິບອ້ອມຂ້າງນີ້ ກະຢູ່ເມືອງໂຕຍ ແຂວງສາລະວັນເດ້. ເພາະຊ່ວງນີ້ກະຍັງຢູ່ເຂດເມືອງນອງ ກົງກັນຂ້າມກັບຊາຍແດນ ເຂດສາລະວັນ ເມືອງໂຕຍ. ປ່າພູຜາ ປ່າດົງທົ່ງພຽງກະງາມທີ່ສຸດໃນທຳມະຊາດ. ມື້ນີ້ກະອັບເດດປະມານ 12 ໂມງກາງຕອນສວຍເດ້ພີ່ນ້ອງເອີຍ ມາເບິ່ງມາຊົມ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດຄືເກົ່າ. ຕອນນີ້ອັບເດດບ່ອນສະຖານທີ່ເຄີຍເຂົ້າຫຼິ້ນເຂົ້າທ່ຽວເດ້ ເພາະວ່າສະຖານທີ່ນີ້ແມ່ນໂຄດຫຼາຍງາມໃນທີ່ສຸດໃນ ສປປ ລາວ. ດຳລົງຊີວິດມື້ນີ້ກະຄືໄປສອງຄົນກັບບ່າວລຸ ເຜົ່າມັງກອງນະ. ອັນນີ້ໜ້າບ່ອນເຂົ້າທ່ຽວເດ້ ເພາະວ່າບ້ານຕາຍົງ ແຂວງສະຫວັນນະເຂດ ກົງກັນຂ້າມເຂດໜ້າ ແຂວງສາລະວັນເດ້ ເພາະວ່າບ່ອນນີ້ເຄີຍເຂົ້າທ່ຽວເຂົ້າຊົມວິຖີຊີວິດໃນຊົນນະບົດ ສວຍສົດງົດງາມໃນພູຜາປ່າດົງທົ່ງພຽງທີ່ງາມ ເພາະວ່າບ່ອນນັ້ນມີແຕ່ນ້ຳຊີເດ້ ເພາະວ່ານ້ຳຊີນີ້ກະປະມານໄກເຕີບເດ້ທຸກຄົນ ເພາະວ່ານ້ຳຊີນີ້ກະ ນ້ຳຊີມາພຸ້ນ ຢູ່ທາງພຸ້ນກະແມ່ນທາງ ລາວເຮັດສ້າງໃໝ່ໆເດ້ ທາງນີ້ກະບໍ່ຄ່ອຍໄດ້ດີ ຫາກຳລັງກັບສ້າງໃໝ່ກະປະມານປີ 2026 ນີ້ລະ. ອັນນີ້ແມ່ນທີມງານເຮົາມາຖ່າຍຄລິບຖ່າຍທຳວິຖີຊີວິດໃນຄັ້ງແລກໃນຊີວິດ ຫາກະມື້ນີ້ກະໄປ ບໍ່ໄດ້ເຄີຍໄປມາໄປທ່ຽວແຖວນີ້. ຜູ້ໃດຢາກມາແວ່ມາຊົມ ໄປທ່ຽວຊົມທ່ຽວຫາເບິ່ງກະຕິດຕໍ່ບ່າວລິງຊົນນະບົດກັບບ່າວລຸ ເຜົ່າມັງກອງ ມາເດີນທາງມື້ນີ້ກະດີອົກດີໃຈ ປະທັບໃຈ ເຫັນພີ່ເຫັນນ້ອງຊາວລາວກະບໍ່ແມ່ນເນາະ ເຫັນພີ່ເຫັນທຳມະຊາດ ມື້ນີ້ກະສວຍສົດງົດງາມທີ່ສຸດ. ປາໂຕ ນີ້ນາບ່ອນພູຜາປ່າດົງນີ້ ພູນີ້ແມ່ນໄຮ່ເຂົາເຈົ້າເດ້ ເພາະແຖວນີ້ແມ່ນໄຮ່ ທາງໝູ່ບ້ານນີ້ເຂົາເຈົ້າເຮັດໄຮ່ເຮັດນາ ດຳລົງຊີວິດຄັ້ງແລກໃນຊີວິດ ກະຄືພູ ຄວາມຄິດນີ້ມັນພູສູງຂະໜາດ ອັນນີ້ແມ່ນພູຕາຍົງ ເມືອງນອງ ແຂວງສະຫວັນນະເຂດ. ຂອບເຂດນີ້ເຂດເມືອງນອງ ແລ້ວກະເຂດຊາຍແດນສາລະວັນກັບເມືອງນອງ ເມືອງໂຕຍ ແຂວງສາລະວັນ ໃກ້ໆກັບເມືອງນອງ ແຂວງສາລະວັນນະ. ຄວາມຄິດອ້ອມຂ້າງນີ້ກະເຄີຍໄປທ່ຽວໄປແວ່ໄປຊົມ ແຕ່ຊ່ວງກ່ອນໆ ຫຼາຍຄົນ ອັນນີ້ແມ່ນລົດໃຫຍ່ມາແຕ່ແຂວງສາລະວັນ ມາແຕ່ເມືອງໂຕຍ ມາແກ່ສິນຄ້າຕ່າງໆ ອີ່ຫຍັງເລີຍນາ ປະມານນີ້ນະ. ອັບເດດມື້ນີ້ຍາມຍັງແດດໆ ເພາະວ່າແດດຮ້ອນໆ ທຸກຄົນ ເພາະຟ້າຝົນກະບໍ່ຄ່ອຍໄດ້ຕົກແຖວນີ້ກະດົນເຕີບເດ້. ອັນນີ້ອະລັງການຢູ່ແຖວພູຜາປ່າດົງ ແຖວໝູ່ບ້ານແຫ່ງໜຶ່ງໃນຊົນນະບົດ ກະຄືມີຕົ້ນໝາກພ້າວ ມີຫຍັງແດ່ ກະຄືບ້ານອະນຸລັກໄວ້ ບ້ານເປັນຫຼາຍຜາຫຼາຍປີເດ້ ໝູ່ບ້ານນີ້ກະຄືຫຼາຍຜາຫຼາຍປີ ເຂົາເຈົ້າຢູ່ແຖວນີ້ກະສ່ວນຫຼາຍ ອັນດົນໆເດ້ທຸກຄົນ ເພາະຫຼາຍຜາຫຼາຍປີກະສ່ວນຫຼາຍຄືບັນຍາກາດດີ. ຄັ້ງແລກໃນຊີວິດຫາກະມາມື້ນີ້ ຖ່າຍຄລິບຖ່າຍທຳ ຊິໄດ້ຊົມຄວາມຄິດອ້ອມຂ້າງເມືອງໂຕຍ ແຂວງສາລະວັນ ເດີນທາງມາແຕ່ເມືອງນອງ ແຂວງສະຫວັນນະເຂດ ພາມາເດີນທາງມື້ນີ້ກະມາສອງຄົນຄືເກົ່າ ບ່າວລຸ ເຜົ່າມັງກອງ ມາທີມງານ ກຳລັງກະເຮັດທາງໃໝ່ເດ້ ພູຜາ ຕົກລົມແຮງລະ ໂຕ ບ່ອນພູຕາຍົງ ປາດ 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 ທຸກຄົນເອີຍ.